ຕອນເຊົ້າຂອງວັນທີ 11 ພະຈິກ 2025 ນີ້, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ ໄດ້ຈັດພິທີເປີດຂະບວນການສັກວັກຊີນປ້ອງກັນພະຍາດສັດປະຈຳປີ 2025 ຢູ່ທີ່ບ້ານທົ່ງນາມີ ເນື່ອງໃນໂອກາດວັນສັກວັກຊີນປ້ອງກັນພະຍາດສັດແຫ່ງຊາດ 11 ພະຈິກຂອງທຸກໆປີ ໄດ້ໝູນວຽນມາຄົບຮອບອີກວາລະໜຶ່ງ. ພາຍໃຕ້ການເປັນປະທານຂອງທ່ານ ດຳ ເພີນຈິດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ເປັນກຽດເຂົ້າຮ່ວມຂອງທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງປາກກະດິງ, ທ່ານ ບຸນເພັງ ຈັນທະວົງສຸກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີແຂກຖືກເຊີນ, ສັດຕະວະແພດຂັ້ນບ້ານ, ການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນຜູ້ລ້ຽງສັດເຂົ້າຮ່ວມ. ທ່ານ ເພັງ ເພີນຈິດ ໄດ້ກ່າວວ່າ, ວັນສັກວັກຊີນປ້ອງກັນພະຍາດສັດແຫ່ງຊາດແມ່ນໄດ້ກຳນົດເອົາວັນທີ 11 ພະຈິກຂອງທຸກໆປີ, ດັ່ງນັ້ນການຈັດພິທີເປີດສັກວັກຊີນກັນພະຍາດສັດໃນຄັ້ງນີ້ ກໍເພື່ອເປັນການປູກຈິດສຳນຶກໃຫ້ພໍ່ແມ່ປະຊາຊົນຮູ້ຈັກວິທີການສັກວັກຊີນປ້ອງກັນພະຍາດສັດ, ປ້ອງກັນພະຍາດສັດລ້ຽງຂອງຕົນໃຫ້ມີສຸຂະພາບແຂງແຮງ, ເກີດແມ່ແຜ່ລູກຕາມລະດູການ, ມີການຂະຫຍາຍຕົວເພີ່ມຂຶ້ນຢ່າງຕໍ່ເນື່ອງ, ແນໃສ່ຕອບສະໜອງສະບຽງອາຫານຕໍ່ຜູ້ບໍລິໂພກໃຫ້ພຽງພໍ ໂດຍປາສະຈາກພະຍາດ ແລະ ຍັງເປັນການສ້າງລາຍຮັບໃຫ້ພໍ່ແມ່ປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກ, ກາຍເປັນຄອບຄົວພັດທະນາ. ຈາກນັ້ນກໍໄດ້ມີການສັກວັກຊີນປ້ອງກັນພະຍາດສັດລ້ຽງໃຫ້ພໍ່ແມ່ປະຊາຊົນແບບບໍ່ເສຍຄ່າ, ເປັນການເປີດຂະບວນການສັກວັກຊີນປ້ອງກັນພະຍາດສັດລ້ຽງປະຈຳປີ 2025 ຢູ່ເມືອງປາກກະດິງຢ່າງເປັນທາງການ. ທ່ານ ດຳ ເພີນຈິດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ ຍັງໄດ້ໃຫ້ສຳພາດຕື່ມອີກວ່າ, ປັດຈຸບັນການລ້ຽງສັດຢູ່ພາຍໃນເມືອງແມ່ນໄດ້ຈັດຕັ້ງເປັນກຸ່ມ, ເປັນຟາມ ແລະ ໄດ້ຫັນເຂົ້າສູ່ການນຳໃຊ້ເຕັກນິກວິຊາການ. ທົ່ວເມືອງມີສັດລ້ຽງທັງໝົດ 106,500 ກວ່າໂຕ, ໃນນັ້ນມີຄວາຍ 5,400 ກວ່າໂຕ, ງົວ 11,600 ກວ່າໂຕ, ໝູ 4,900 ກວ່າໂຕ, ແບ້ 2,500 ກວ່າໂຕ ແລະ ສັດປີກ 91,900 ກວ່າໂຕ. ການລ້ຽງສັດໃນໄລຍະຜ່ານມາກໍຍັງພົບຄວາມຫຍຸ້ງຍາກບາງດ້ານ ເປັນຕົ້ນແມ່ນຍັງມີການເກີດພະຍາດສັດຢູ່ເຂດຫ່າງໄກສອກຫຼີກ ທີ່ການສັກວັກຊີນຍັງບໍ່ທົ່ວເຖິງ.